you. Thank you. ຂອງກິນແຂກອິນເດຍ ຫຼືວ່າຂອງຄົນທິເບດເນາະ ມີປະສົມກັບນົມ. ວັນວິສາຂາ ມີແມ່ຄົວຈັດກັບເຂົ້າ. ເປັນນົມເນາະ. ນີ້ເປັນວັນວິສາຂາ ບໍລານີ ມີ ວັນນາຣາອິນໄຊ ເປັນວັນວິສາຂາຂອງຊາວທິເບດ ຈັດຂຶ້ນໄດ້ຫ້າມື້ແລ້ວເນາະ. ຢູ່ທີ່ນີ້ເຂົາເຈົ້າກໍປະຕິບັດທຳຄືກັນ ຄືຍົກເວັ້ນວັນໜຶ່ງບໍ່ກິນເຂົ້າ ວັນໜຶ່ງກິນເຂົ້າສະຫຼັບກັນແຕ່ລະມື້. ເລີ່ມມາໄດ້ຫ້າວັນແລ້ວ ປະມານອາທິດ ສອງອາທິດເນາະ. ເຈົ້າກໍມາກິນຢູ່ນອນຢູ່ນີ້ ເປັນໝ່ອງປະຕິບັດທຳ. ນີ້ເປັນນ້ຳ ເປັນເຂົ້າຕົ້ມຂະໜົມ ເຂົາເຈົ້າກໍບູຊາ. ອັນນີ້ຢູ່ເຂດເມືອງດາຣຳສາຣາ ອາກາດເຢັນສະບາຍຍາມແລງ. ທາງເທິງກໍຈະເປັນເທືອກເຂົາຫິມາໄລ ແຕ່ວ່າຊ່ວງນີ້ໝອກລົງແຮງຫຼາຍ ໝອກລົງແຮງ. ຊ່ວງນີ້ກໍ 7 ໂມງແລ້ວ ແຕ່ວ່າກໍຍັງແຈ້ງຢູ່. ເປັນປ່າໄມ້ກາເດັນໜ້ອຍໜຶ່ງ.